ສະບາຍດີທຸກຄົນເນາະ, ມື້ນີ້ເຮົາຈະມາຝຶກພາສາອັງກິດນຳ Siri ຄືສຳລັບຜູ້ໃດທີ່ໃຊ້ໂທລະສັບ iPhone ແລ້ວເຮົາຈະເຂົ້າໄປ ທຳອິດຈົ່ງປ່ຽນພາສາໂທລະສັບເປັນພາສາອັງກິດກ່ອນ, ຫຼັງຈາກນັ້ນປ່ຽນເປັນພາສາອັງກິດແລ້ວເຮົາກໍເຂົ້າໄປຕັ້ງຄ່າ, ຕັ້ງຄ່າແລ້ວເຮົາກໍເຂົ້າໄປ Siri ແລ້ວເຮົາກໍໄປເລືອກເຮົາມັກສຳນຽງໃດ, ສຳນຽງອາເມລິກັນ ຫຼື ອັງກິດ ຫຼື ແລ້ວເຮົາຈະມັກແບບສຽງຜູ້ຍິງ ຫຼື ສຽງຜູ້ຊາຍ, ເຮົາໄປເລືອກໃນນັ້ນ. ແລະ ຫຼັງຈາກນັ້ນເຮົາກໍສາມາດກົດນີ້ໄດ້ເລີຍ, ກົດອັນນີ້ ຢ່າງອັນນີ້ ຄື Siri ນີ້ສາມາດເຮັດໄດ້ຫຼາຍໆຢ່າງ. ຕົວຢ່າງເຮົາຢາກເປີດເພງ, ເຮົາຂີ້ຄ້ານເປີດເພງ, ເຮົາໃຫ້ Siri ເປີດໃຫ້ກໍໄດ້. ເຮົາຢາກເປີດ Facebook, ເຮົາຢາກເປີດ Messenger, ເຮົາຢາກໃຫ້ມັນໂທຫາຜູ້ໃດຜູ້ໜຶ່ງທີ່ມີຊື່ບັນທຶກໃນຫັ້ນ, ມັນກໍໂທໃຫ້ເຮົາໄດ້. ຫຼືເຮົາມີບັນຫາຫຍັງຕ່າງ ຖາມ Siri ມັນກໍມີຄຳຕອບ. ບາງອັນກໍບໍ່ມີຄຳຕອບນະ, ແຕ່ວ່າຖ້າມັນເປັນການຝຶກ, ຖ້າວ່າເຮົາເວົ້າສຳນຽງຖືກຕ້ອງນະ, Siri ຈະເຂົ້າໃຈ. ຖ້າເຮົາເວົ້າຜິດກໍສະແດງວ່າ Siri ບໍ່ເຂົ້າໃຈ, ກໍໂອເຄ, ນັ້ນກໍເປັນການຝຶກພາສາອັງກິດໂດຍໂຕ ເວລາຢູ່ເຮືອນຝຶກຄົນດຽວ. Hey Siri, can you open my Facebook please? ນີ້ Siri ກໍເປີດໃຫ້ຮຽບຮ້ອຍ. ຫຼືວ່າເຮົາຢາກບອກ Siri ວ່າ Hey Siri, what's your name? My name is Siri. My name is Siri ແມ່ນບໍ່? Hey Siri, so where am I? You're in Taipei. ມັນຮູ້ວ່າເຮົາຢູ່ໃສ. ເວົ້າຢ່າງຖືກຕ້ອງ. ແລະ ສົມມຸດວ່າເຮົາຢາກຮຽນພາສາອື່ນໆ, ເຮົາຢາກຮູ້ວ່າ ຂ້ອຍຮັກເຈົ້າ ພາສາຈີນວ່າແນວໃດ, ເຮົາລອງຖາມ Siri, Siri ຊິຮູ້ບໍ່? Hey Siri, how to say I love you in Chinese? 我爱你。 我爱你 ມັນຮູ້. ສົມມຸດວ່າຂ້ອຍຢາກຮູ້ວ່າ ຂ້ອຍຮັກເຈົ້າເປັນພາສາຍີ່ປຸ່ນນີ້ ຈະເວົ້າແນວໃດ? ຂ້ອຍຊິຖາມ Siri ເບິ່ງ. Hey Siri, how to say I love you in Japanese? 愛してる。 Sorry? 愛してる。 愛してる。 Siri ຮູ້ເນາະ. So, hey Siri, do you know who is the president of USA right now? Donald Trump is the president of the United States. Siri ຮູ້ຈັກພ້ອມ. Hey Siri, so, do you know, so who is the prime minister of Laos? Thongloun Sisoulith is the prime minister of Laos. ຖືວ່າ Siri ຮູ້ຈັກ. Hey Siri, so where is Luang Prabang? Luang Prabang is in Luang Prabang province. Hey Siri, could you tell me, so what is the capital of Laos? Vientiane is the capital of Laos. Siri ຮູ້ຈັກໝົດເລີຍ, ບໍ່ວ່າເຮົາຖາມຫຍັງມັນຮູ້ໝົດເລີຍ. ສົມມຸດວ່າຂ້ອຍຢາກສັ່ງໃຫ້ Siri ເປີດເພງໃຫ້, ຂ້ອຍກໍບອກ Hey Siri, can you turn on my music please? ໂອເຄ. ເດ້ ເປີດໄດ້ຮຽບຮ້ອຍ. ສົມມຸດວ່າຂ້ອຍຢາກໂທຫາແມ່ ຫຼືວ່າຫຍັງຕ່າງໆ ແຕ່ວ່າເຮົາ ກ່ອນເຮົາຈະໂທຫານີ້ ສັ່ງໂທຫາໃຜ ເຮົາຕ້ອງເຊບຊື່ເຂົາ ແລ້ວກະບອກຕາມຊື່ນະ ມັນຈັ່ງຊິເຂົ້າໃຈ. ເຮົາມາລອງເບິ່ງ, ຕອນນີ້ຂ້ອຍຍັງບໍ່ໄດ້ເຊບຊື່ອີ່ຫຍັງ ແລ້ວກະລອງໃຫ້ມັນໂທໄດ້ບໍ່? Hey Siri, so can you call my mom please? I don't know who your mother is. In fact, I don't know who you are. But you can tell me. In Siri settings, tap on My Info and then choose yourself from your contacts. ມັນວ່າມັນບໍ່ຮູ້ ເພາະວ່າເຮົາບໍ່ທັນໄດ້ບັນທຶກຊື່ແມ່ເຮົາອີ່ຫຍັງຕ່າງເນາະ. ຕົວຢ່າງວ່າຂ້ອຍຢາກຖາມວ່າ ເຈົ້າຊື່ຫຍັງ ເປັນພາສາຝຣັ່ງ ຊິວ່າແນວໃດ? ລອງເບິ່ງ Siri ຮູ້ບໍ່? Hey Siri, how to say what is your name in French? Comment t'appelles-tu? Siri ຮູ້. Sorry, could you say that again? Comment t'appelles-tu? Sorry? Comment t'appelles-tu? ຟັງບໍ່ອອກເນາະ ພາສາຝຣັ່ງ. ຄືສົມມຸດວ່າຂ້ອຍຢາກຮູ້ວ່າ ຂ້ອຍຮັກເຈົ້າເປັນພາສາສະເປນນີ້ ຈະວ່າແນວໃດ? Siri ຈະຕອບແນວໃດ? Hey Siri, how to say I love you in Spanish? Te amo. Sorry? Te amo. Sorry? Te amo. Te amo. ອັນນີ້ຄືວ່າ Siri ນີ້ສາມາດຮູ້ຫຼາຍໆ. ລອງເບິ່ງ ພາສາຫວຽດມັນສູ້ບໍ່? Hey Siri, how to say I love you in Vietnamese? I can't translate into Vietnamese yet. I can't translate in Vietnamese yet. ມັນບອກວ່າມັນຍັງແປພາສາຫວຽດບໍ່ໄດ້ ສະແດງວ່າ Siri ຍັງໂງ່ຢູ່ ຍັງບໍ່ຮູ້ພາສາຫວຽດ. ລອງຖາມພາສາລາວດູ. Hey Siri, how to say I love you in Lao? I can't translate into Lao yet. I can't translate into Lao yet. ມັນຍັງບໍ່ຮູ້ພາສາລາວນະ. Hey Siri, so what is the capital of Thailand? Bangkok is the capital of Thailand. ມັນຮູ້ແລ້ວ. ລອງຖາມວ່າ ນາຍົກຂອງໄທຊື່ຫຍັງຊັ້ນນະ. Hey Siri, so who is the Prime Minister of Thailand? Prayut Chan-o-cha is the Prime Minister of Thailand. ມັນຮູ້ Siri ຮູ້. Hey Siri, how can I get to the airport? Which airport? Tap the one you want. I want to go to Noi Bai Airport. Getting directions to Noi Bai International Airport. ເດ້ ມັນກໍແນະນຳທາງໃຫ້ເຮົາຮູ້ໝົດເລີຍ. Siri ສະຫຼາດເກີນ. Hey Siri, I'm hungry. Could you find me the best restaurant near here? Okay, here's what I found. ມັນກໍຊອກຫາຮ້ານອາຫານໃຫ້ເຮົາ ຖ້າເຮົາຫິວເຂົ້າ. ສະແດງວ່າເຮົາສາມາດ ເວລາໃດທີ່ເຫງົາໆ ແບບບໍ່ມີຄົນຝຶກພາສາອັງກິດນຳ ກໍທຸກຄົນກໍສາມາດຝຶກກັບ Siri ນີ້ ມັນກໍສະຫຼາດ ມັນຮູ້ໄດ້ ມັນກໍຕອບໃຫ້ເຮົາໄດ້ຫຼາຍຢ່າງ ແລະ ມັນກໍສຳຄັນກໍຄືເຮົາໄດ້ຝຶກສຳນຽງຂອງເຮົາ ຄືຖ້າເຮົາອອກສຽງຖືກ ກໍ Siri ຈະເຂົ້າໃຈ ຖ້າອອກສຽງບໍ່ຖືກ ມັນກໍບໍ່ເຂົ້າໃຈ. ສະນັ້ນມັນກໍເປັນການຄວາມທ້າທາຍຂອງເຮົາ ຖ້າວ່າເຮົາເວົ້າຫຍັງໄປນີ້ Siri ເຂົ້າໃຈໝົດ ກໍສະແດງວ່າພາສາອັງກິດຂອງເຮົານີ້ມາດຕະຖານແລ້ວຊັ້ນນະ. ຄືເວລາເຮົາເວົ້າໄປໝົດທຸກອັນນີ້ Siri ເຂົ້າໃຈໝົດ ກໍສະແດງວ່າໂອເຄ ເວລາເຮົາໄປລົມກັບເຈົ້າຂອງພາສາ ເຂົາຈະເຂົ້າໃຈປານນີ້. ຖ້າວ່າເຮົາເວົ້າກັບ Siri ແລ້ວ Siri ກໍບໍ່ເຂົ້າໃຈ ກໍສະແດງວ່າເຮົາຕ້ອງຝຶກສຽງເຮົາໃຫ້ມັນຖືກຕ້ອງ. ຄືບໍ່ຈຳເປັນຕ້ອງໄປຝຶກສຳນຽງ ແຕ່ຝຶກສຽງ ຝຶກການອອກສຽງແຕ່ລະຄຳໃຫ້ມັນຖືກ ບ່ອນໃດພະຍາງສຽງສູງ ສຽງຕ່ຳ ເພື່ອຄົນຟັງຈະເຂົ້າໃຈເນາະ. ອັນນີ້ຄືເຮົາສາມາດຝຶກກັບ Siri ໄດ້ເນາະ. ຫວັງວ່າວິດີໂອນີ້ກໍຈະເປັນວິດີໂອແບບຜ່ອນຄາຍທຸກຄົນທີ່ມັກຮຽນພາສາອັງກິດ ແຕ່ວ່າບໍ່ກ້າໄປລົມນຳຜູ້ໃດຜູ້ໜຶ່ງ ແລ້ວກໍລົມນຳ Siri ໄດ້ເລີຍ. ໂອເຄ ສຳລັບໃຜທີ່ເບິ່ງຮອດນີ້ແລ້ວຍັງບໍ່ທັນໄດ້ກົດຕິດຕາມ ກົດ Subscribe ກໍຂໍຝາກຊ່ອງ YouTube ນີ້ລະ ໄປກົດຕິດຕາມ Subscribe ຊ່ວຍໆກັນ ກໍຈະເຮັດໃຫ້ທຸກຄົນໄດ້ຮຽນພາສາອັງກິດເລື້ອຍໆ. ໂອເຄ ຈັ່ງໃດກໍຂອບໃຈສຳລັບວິດີໂອນີ້.